ສະບາຍດີ Welcome to ກີລຸຍ ຊີວິດພໍພຽງ. ມື້ນີ້ເຮົາຢູ່ດົງຄຳຊ້າງເນາະ ແຖວດົງຄຳຊ້າງ. ອັນນີ້ມັນຢູ່ແຖວໃກ້ໆກັບຕະຫຼາດນີ້ແຫຼະເນາະ. ຢູ່ຕໍ່ໜ້າຮິບໂປ້ ສະດວກຊັກ ຮ້ານຊັກເຄື່ອງເນາະ. I'm not familiar with these things. Maybe ຄົນທີ່ວ່າຢູ່ນີ້ເນາະ ອາດຈະຮູ້ດີວ່າແຖວນີ້ມັນຢູ່ໃສເນາະ. ອັນນີ້ແມ່ນຮ້ານສ້ອມແປງລົດໃຫຍ່ ແລະ ລົດຈັກ ເຊັກຊ່ວງລ່າງ ລະບົບໄຟຟ້າໃນລົດ ຂອງວຽງເນາະ ພູວຽງ ພູວຽງທີ່ວ່າເປັນ returnee from United States ແລ້ວກະລາວໄດ້ມາຢູ່ນີ້ປະມານຫຼາຍເດືອນແລ້ວເນາະ. How long have you been over here? Like 1 year already? 8 months. ອັນນີ້ເນາະ ອັນແມ່ນພູວຽງເນາະ ພູວຽງເດີ ອໍ ເວນີ ອັນລາວໄດ້ມາຢູ່ນີ້ ຢູ່ເມືອງລາວ ຍ້າຍມາຢູ່ເມືອງລາວປະມານ 8 ເດືອນແລ້ວເນາະ ລະລາວກໍໄດ້ມາເປີດຮ້ານ ເປີດຮ້ານແປງລົດ ເປັນຮ້ານນ້ອຍ ແຕ່ກະເນາະ he specialize over there United States. ອັນນີ້ມັນຊາຍໃຫຍ່ທີ່ວ່າລາວເຮັດເນາະ ລາວທີ່ວ່າລາວພ້ອມທີ່ຈະເປີດ ວ່າຍາມໃດທີ່ວ່າລາວມີຄົນມາບໍລິການເນາະ ມາໃຊ້ບໍລິການກັບລາວຫຼາຍແລ້ວ ລາວກໍຊິເອົາປ້າຍໃຫຍ່ນີ້ຂຶ້ນ. ຖ້າປ້າຍໃຫຍ່ນີ້ຂຶ້ນ ມັນກໍຕ້ອງໄປຕາມຄະນະບ້ານເນາະ. ອັນນີ້ໃນຊາບຂອງລາວ ແລ້ວກໍມີທູ ມັນກະບໍ່ຫຼາຍ ແຕ່ວ່າພໍພຽງທີ່ວ່າລາວຊິສ້ອມແປງລົດໄດ້ເນາະ. ກໍບໍ່ມີຫຍັງຫຼາຍເນາະ. ອັນນີ້ລາວຫາກເຮັດໃໝ່ ເປັນຝາເປັນຫຍັງ ເຮັດໃໝ່ ລາວເຮັດເອງຂອງລາວເບິດ. ອັນນີ້ຄືກັນ ລາວກໍແບ່ງເປັນຫ້ອງເນາະ ເປັນສອງຫ້ອງ. ຫ້ອງນີ້ສະເພາະລົດຈັກ ຫຼືວ່າເຄື່ອງສຽງເນາະ. ຜູ້ໃດຢາກມາຕິດຕັ້ງລະບົບເຄື່ອງສອງເຄື່ອງສຽງ ລາວກໍເຮັດໄດ້. ແຕ່ຫ້ອງນີ້ມັນຫ້ອງສະເພາະລົດໃຫຍ່ເນາະ ທີ່ເຂົ້າມາ. ພໍດີໝໍເຈາະ ວັນນີ້ເຮົາກໍຊິມາຂໍສຳພາດພູວຽງ ເລີເວນີເນາະ ທີ່ລາວເປັນເຈົ້າຂອງຮ້ານນີ້. ລາວຫາກະຊິເປີດຮ້ານໄດ້ປະມານ How long ago have you opened the shops? I've been open a week now. ໄດ້ປະມານອາທິດໜຶ່ງເນາະ ແຕ່ວ່າຄົນກໍບໍ່ທັນຮູ້ຈັກຫຼາຍ ເພາະວ່າລາວຫາກະຊິເປີດ ແລ້ວກະບໍ່ມີອັນໂຄສະນາ ບໍ່ມີຫຍັງເນາະ ບໍ່ມີອັນນັ້ນເທື່ອ ເພາະວ່າລາວບໍ່ທັນໄດ້ເປີດເປັນທາງການເທື່ອ. ແລ້ວກະຕອນນີ້ເຮົາກໍຢາກຊ່ອຍເຫຼືອລາວເນາະ ຖ້າວ່າຜູ້ໃດຕ້ອງການສ້ອມແປງລົດ ທີ່ວ່າລາຄາເປັນກັນເອງ ແລ້ວກະເປັນສ້ອມດີສຳລັບໄປ ບໍ່ແມ່ນປ່ຽນ ບໍ່ແມ່ນລະບົບວ່າສ້ອມປ່ຽນເຄື່ອງໃດ. ອັນນີ້ແມ່ນສ້ອມແທ້ໆນີ້ລະ. ຖ້າມັນເພອັນໃດ ຄືວ່າສົມມຸດວ່າອັນອໍໂຕເນເຕີມັນຕາຍ ມັນຫຍັງຫັ້ນ ລາວມາເຊັກເບິ່ງ ຄັນວ່າບໍ່ຕ້ອງການຊິປ່ຽນຫັ້ນ ຊິແປງບໍ ປ່ຽນຖ່ານມັນບໍ ປ່ຽນແບັດເຕີຣີມັນບໍ ຫຼືວ່າເຮັດຫຍັງຫັ້ນ ລາວສາມາດວ່າຟິກໄດ້. This is ເປັນຊ່າງ ຄືຊ່າງບ້ານເຮົາຫັ້ນລະເນາະ. ອັນນີ້ແມ່ນຊ່າງແປງ ບໍ່ແມ່ນຊ່າງປ່ຽນເນາະ. ອັນສະບາຍດີມື້ນີ້? ສະບາຍດີ ສະບາຍດີ ຂອບໃຈເດີ. ປັນໃຍຫ່ວງລົດເຈົ້າ ມີຫຍັງ ຜິດຫຍັງ ມາຫາຂ້ອຍໄດ້ ຂ້ອຍບອກເຈົ້າຈະເລື່ອງຜິດລົດຫັ້ນນະ ມາຫາຂ້ອຍ ຂ້ອຍຊິເຊັກເບິ່ງ ຂ້ອຍຊິຫາເບິ່ງ ມັນເປັນຈັ່ງໃດລະ ຂ້ອຍຊິຊ່ອຍແປງ ແບບນັ້ນ. ແຕ່ວ່າລົດເຈົ້າບໍ່ມີວິທະຍຸບໍ ຄືວິທະຍຸເກົ່າມັນບໍ່ເວີກ ມາຫາຂ້ອຍກໍໄດ້ ຂ້ອຍປ່ຽນໄດ້ ຣີໂມດໃສ່ລົດໃຫ້ ໃສ່ໃຫ້ໄດ້ ຄັນຈະຢາກໄດ້ ໂຕມັນມີຣີໂມດໄຂປະຕູຫັ້ນນະ ລັອກປະຕູ ເປີດປະຕູໄດ້. ຄັນຈະມາຫາຂ້ອຍ ຂ້ອຍກໍຊ່ອຍໄດ້. ຂອບໃຈເດີ ຊ່ອຍກັນໄປແດ່. ອັນທີ່ວ່າເຈົ້າເຮັດນີ້ ອັນເຊັກຈັກເນາະ ເຊັກແອ ລະບົບໄຟລົດ ວ່າແອນີ້ເຈົ້າກໍເຮັດໄດ້ແມ່ນບໍ່? ແປງແອນີ້ຂ້ອຍກໍເຮັດໄດ້ ແປງຈັກນີ້ຂ້ອຍກໍເຮັດໄດ້. ມັນຈະປ່ຽນ clutch ຢູ່ transmission ບໍ ແປງເກຍ clutch ມັນນັ້ນຂ້ອຍກໍເຮັດໄດ້ຄືກັນ. ອັນບໍ່ໃຫຍ່ ເຮັດໄດ້ຢູ່. ອັນນີ້ນີ້ມັນແມ່ນປ່ຽນຄາດເນາະ ຄັນຊິເວົ້າພາສາລາວເຮົາເນາະ ປ່ຽນຄາດສຳລັບລົດເຈຍມື ເພິ່ນກໍປ່ຽນໄດ້ ຫຼືວ່າ bearing ຢູ່ ອີກ ລົດເປັນຈັ່ງໃດ ຈັ່ງໃດກໍບອກເຈົ້າກ່ອນ ບອກ ໂອເຄ ເຮົາຕ້ອງຈັກວ່າເຮົາຊິປ່ຽນບໍ່ ຄືບໍ່ປ່ຽນ ລາຄາມັນເປັນນຳເຄື່ອງ ເພາະສະນັ້ນ ແບບທີ່ວ່າເອົາເຂົ້າມາໃຫ້ເຊັກເບິ່ງກ່ອນ ລາວຊິບອກເນາະ. ຄັນຖ້າວ່າໂຕໃດເພ ໂຕໃດພັງ ຖ້າວ່າຊິປ່ຽນບໍ່ ຫຼືວ່າຊິແປງບໍ່ ຫຼືຊິເຮັດແນວໃດ ຄັນຖ້າວ່າ ອັນນີ້ລາວມາເຊັກຊື່ໆ ຄ່າ ມີຄ່າເຊັກບໍ່ ຫຼືວ່າບໍ່ມີ? ຄ່າເຊັກເບິດ ລົດອັນ 199 ອັນຂ້ອຍເຊັກເບິດ. ເດີ ນ້ຳມັນ ເກຍ air conditioning ມັນກໍເລີຍເພ ທໍ່ບໍ່ ຂ້ອຍເຊັກໃຫ້ ເບິ່ງໃຫ້ເບິດ. ອັນນີ້ແມ່ນຄ່າເຊີວິສຊື່ໆເນາະ ແບບທີ່ວ່າເພິ່ນເຊັກ like completely service ອັນ auto service ແບບທີ່ວ່າເຊັກເບິດ ເຊັກຈັກ ເຊັກແອ ລະບົບໄຟລົດ ດ້ວຍລະບົບຄອມພິວເຕີທຸກຊະນິດ ປ່ຽນຝາພາຍນ້ຳມັນເຄື່ອງ ຮັບເດີນໄຟລົດໝົດຄັນ ລາວກໍເຮັດໄດ້. ແຕ່ວ່າອັນນີ້ນີ້ ຄ່ານີ້ເຂົ້າມານີ້ແມ່ນຄ່າເຊັກຊື່ໆແມ່ນບໍ່ນີ້? ຄ່າເຊັກຊື່ໆ. ຄັນຖ້າວ່າເຊັກລະມັນມີຫຍັງການ ມັນມີການແບບທີ່ວ່າ ທີ່ເຮົາຊິແປງຊິຫຍັງຫັ້ນ This one is already included or include with the ອັນ labor ຫຼືວ່າໂຕນີ້ນີ້ ອັນນີ້ນີ້ມັນຫາກລາຄາເຊັກນີ້ມັນລາຄາຕາຍໂຕຢູ່ລະ. ຈະແປງນຳຂ້ອຍ the check price is in half. ໂອເຄ ອາຮະ ເນາະ ຄັນວ່າມາຕົກລົງສ້ອມແປງກັບພູວຽງເນາະ ແລ້ວກະຄ່າເຊັກນີ້ລາວກະຊິຫຼຸດລົງເຄິ່ງໜຶ່ງ ຄື 199,000 ແລ້ວກະຊິ drop ລົງມາ 100,000 ຫຼືວ່າ 95,000 ແບບນີ້ເນາະ. ແລ້ວກະຄ່າມືລາວ ແລ້ວກະຊິ add up ອັນຄ່າມືນີ້ເຈົ້າເອົານີ້ ເອົາເປັນຊົ່ວໂມງບໍ່ ຫຼືວ່າເອົາເປັນແບບທີ່ວ່າ ນຳຄວາມແປງ ເນາະ ຄືວ່າເຮົາແປງອັນໃດ ເຮົາເຮັດອັນໃດເນາະ ເຮົາ ມັນບໍ່ໄດ້ ຢ່າ ເດີ ອັນນີ້ labor ນີ້ແມ່ນ for the fix that things only, right? Not to charge by an hour, not hourly. Yeah. Flat rate. Yeah, flat rate ເນາະ ຕົກລົງກັນ ຄັນຖ້າວ່າລາຄາທີ່ວ່າ ອັນລູກຄ້າເນາະ ເພິ່ງພໍໃຈໃຫ້ເພິ່ນສ້ອມ ກະຕົກລົງກັນ ເພິ່ນເວົ້າງ່າຍຢູ່ດອກ ຄົນລາວນຳກັນເນາະ ແມ່ນບໍ່? ແລະອີກຢ່າງໜຶ່ງກະ ແລ້ວກະເພິ່ນກະຕ້ອງການຄວາມຊ່ວຍເຫຼືອເນາະ ຄັນຊິວ່າເນາະ ຕອນນີ້ເຄື່ອງໄມ້ເຄື່ອງມືເພິ່ນກະບໍ່ໄດ້ມີຫຼາຍ ກະມີພໍໄດ້ສ້ອມໄດ້ແປງທຸກສິ່ງທຸກຢ່າງລະ ເພິ່ນສາມາດ ສ້ອມແປງໄດ້ເບິດ ບໍ່ວ່າແຕ່ຊ່ວງລອກຊ່ວງລ່າງ ປ່ຽນນີ້ປ່ຽນນັ້ນ ເພິ່ນເຮັດໄດ້ເບິດ. ເຖິງວ່າເຄື່ອງມືຊິບໍ່ທັນສະໄໝ ແບບບໍ່ມີລິບບໍ່ມີຫຍັງ ເພິ່ນສາມາດວ່າເອົາ floor jack ນີ້ລິບຂຶ້ນໄດ້ ແລ້ວກະເອົາ stand ມາ stand ນີ້ໄດ້. ຢ່າ ເພິ່ນເຮັດແບບນັ້ນ ໃຫ້ພໍໃຫ້ເພິ່ນມີທຶນມີຮອນເນາະ. ຄັນວ່າຊ່ອຍເຫຼືອເພິ່ນໄດ້ນີ້ກະດີຫັ້ນລະ. ຄັນຖ້າຜູ້ໃດເນາະ ໝູ່ຄູ່ທີ່ຢູ່ເມືອງລາວນີ້ ຖ້າຜູ້ໃດລົດມີອາການຂັດຂ້ອງຫຍັງ ຫຼືວ່າຢາກໃຫ້ມາໃຫ້ເຊັກ ມາອຸດໜູນນາຍພູວຽງ ຫຼືວ່ານາຍວິນນີ ກະເຊີນມາໄດ້ເດີ. ຢູ່ດົງຄຳຊ້າງ ຢູ່ຮ່ອມ 4 ຂອງດົງຄຳຊ້າງ ຢູ່ຕໍ່ໜ້າ ຫຼາຍໆຕໍ່ໜ້າເສັ້ນດົງຄຳຊ້າງນີ້ລະ. ຄັນວ່າເປັນໄປໄດ້ເນາະ ກະຢາກໃຫ້ມາຊ່ວຍອຸດໜູນຜູ້ກ່ຽວແດ່ເນາະ ພໍໃຫ້ລາວມີລາຍໄດ້ລາຍຫຍັງ ແລ້ວກະມີທຶນມີຫຍັງ ເປີດຮ້ານເປັນທາງການ ເຮັດໃຫ້ມັນອັນນັ້ນ. ແຕ່ວ່າເລື່ອງຝີມືນີ້ກະຊິວ່າຢູ່ ເພາະວ່າລາວເຄີຍມີຮ້ານມາຢູ່ໃນອາເມລິກາແລ້ວເນາະ. ອັນນີ້ກະຊິຖາມລາວ ໃຫ້ລາວເວົ້າກັບປາກລາວເອງເນາະ. ອັນວິນນີ ຢູ່ເມືອງນອກເນາະ ຢູ່ອາເມລິການີ້ ເຈົ້າເຄີຍເປີດຮ້ານແມ່ນບໍ່? ເຈົ້າ ເຈົ້າ. ຂ້ອຍເຄີຍມີສາມຮ້ານຢູ່ອາເມລິກາ. ອໍ ຮ້ານແປງລົດບໍ່ ຫຼືວ່າຮ້ານຫຍັງ? ຮ້ານແປງລົດ ຮ້ານຕໍ່ສະເຕຣິໂອ ລໍ້ ມີ. ອັນນ່າ ຊື່ຮ້ານເຈົ້າຊື່ຫຍັງຢູ່ພຸ້ນນະເນາະ? VP Specialty. VP Specialty ແຕ່ຢູ່ລັດໃດ ຢູ່ເມືອງໃດ ກັບລັດໃດຫັ້ນເນາະ? Seattle. ຢູ່ Seattle. Oklahoma ກັບ North Dakota. ອໍ ວ່າເຈົ້າມີສາມຮ້ານນັ້ນພ້ອມກັນເລີຍວ່າລະ ແຕ່ວ່າ ຂາຍຕົວໜຶ່ງໄປເປີດໃຫຍ່ປະເທດລະ ຂາຍເປີດອີກ. ອໍ ຂາຍຕົວນັ້ນລະໄປໃຫຍ່ປະເທດລະໄປເປີດຕົວໃໝ່ນະ. ອໍ Business license ຢູ່ແນວດຽວ ບໍ່ໄດ້ປ່ຽນຈັກເທື່ອ ແຕ່ 2005. ອໍ So, how many years experience? Like, since 2005, right? For everything since I was 17 years old. ແຕ່ 17 ປີພຸ້ນ ຂ້ອຍເຄີຍເຮັດວຽກມາຕະຫຼອດ. What are you, I mean, specified on, what type of vehicle is that? My certifications are Nissan, Honda, Toyota. ອໍ ເປັນລົດຍີ່ປຸ່ນເນາະ. ແລ້ວລົດອາເມລິການີ້ເຮັດໄດ້ເບິດ. ລົດອາເມລິການີ້ກໍເຮັດໄດ້ເນາະ. ທຸກຊະນິດແມ່ນບໍ່? ແບບ ແລ້ວກໍເພິ່ນນະບໍ່ແມ່ນຊ່າງປ່ຽນເດີ ເພິ່ນເປັນຊ່າງແປງພ້ອມ. ໂຕໃດທີ່ວ່າແປງໄດ້ ເພິ່ນກໍ recommend ໃຫ້ແປງເນາະ save your money. Just like last customer that came over to see him about Brake caliper. The brake caliper. ຈັກເບຣກ. ແມ່ນລະ ທີ່ວ່າມັນເປັນຫຍັງຫັ້ນ ຄັນຖ້າວ່າລາວປ່ຽນໃໝ່ຫັ້ນເທົ່າໃດ ລາຄາເທົ່າໃດ? ລາວປ່ຽນໃໝ່ ຊື້ໃໝ່ຫັ້ນ 3 ລ້ານ. ຊື້ຢາງມາຊື່ໆ 70 ພັນ. ຄ່າມືຊື່ໆ 2 ແສນ. ແລ້ວປ່ຽນຢາງມັນຊື່ໆ ໃຫ້ມັນ ບໍ່ໃຫ້ມັນຮົ່ວ. ວ່າທັງເບິດຫັ້ນ ງົບປະມານທີ່ວ່າລາວ spend ນັ້ນເນາະ 270 ພັນເນາະ instead of 3 ລ້ານ ແມ່ນບໍ່ ເຈົ້າວ່ານີ້ 3 ລ້ານ so he save 2 ລ້ານ 6 ແສນກັບ 30 ພັນ ເຫັນບໍ່? ເນາະ ອັນນີ້ ຄັນຖ້າວ່າຜູ້ໃດ ລົດ ກ່ຽວກັບເລື່ອງລົດເລື່ອງລາຕິດຂັດອີ່ຫຍັງກໍຕິດຕໍ່ຫາເພິ່ນໄດ້. ແລະ how about the home air conditioning and stuff like that? Can you I can do the whole repair on the air conditioning. Oh yeah. So ຄັນລົມຈະບໍ່ເຢັນ ໃສ່ນ້ຳມັນໄດ້. ຖ້າມັນຮົ່ວ ເຂົາກໍແປງໄດ້. ແປງ gasket ມັນ ແປງທໍ່ມັນ ປ່ຽນຈັກແອມັນກໍໄດ້ເບິດ. ໂອ້ ປ່ຽນມໍເຕີມັນກໍໄດ້ເນາະ ຫຼືວ່າຫຍັງ. ໄດ້. ແລ້ວອັນນີ້ສຳລັບແອບ້ານເນາະ ແອບ້ານ ແອລົດນີ້ເພິ່ນເຮັດໄດ້ເບິດ. How about ຄືຕູ້ເຢັນນີ້ ຕູ້ເຢັນທີ່ວ່າມັນບໍ່ເຢັນ ມັນບໍ່ຫຍັງນີ້ ເຈົ້າກໍຄ້າຍໆກັນບໍ່? ໄດ້ ເຄື່ອງຈັກຊັກເຄື່ອງ ແປງໃຫ້ເຂົາລະເດ້. ອໍ ເຈົ້າແປງຈັກຊັກເຄື່ອງພ້ອມບໍ່? ອໍ ຈັກຊັກເຄື່ອງ ແປງແນວພັດລົມນີ້ ແປງໃຫ້ລາວ ອັນນີ້ກໍແຫ້ງ. ອໍ ພັດລົມນີ້ກໍໄດ້ວະນີ້. ອໍ ໄປແອບມາແລ້ວ ຫຼາຍປີແລ້ວ. ອໍ ເອົາເດີ ອັນເນາະ ຊ່ວຍ advertise ໃຫ້ລາວ ໃຫ້ລາວມີລູກຄ້າ ຢາກຊ່ອຍລາວ ແລ້ວກະເຫັນລາວເປັນຄົນດີເນາະ ເປັນຄົນທີ່ວ່າຊື່ສັດ ລາວເວົ້າ ຄັນວ່າສິ່ງໃດທີ່ວ່າລາວເຮັດໄດ້ ເພາະວ່າລາວເປັນຄົນທີ່ວ່າເວົ້າໜ້ອຍຊະໄປ ແຕ່ວ່າອັນນັ້ນ ອັນເຮັດລະ ອັນລົງມືພາກປະຕິບັດນີ້ ມັນຈະຫຼາຍກ່ອນເວົ້າເນາະ. ຖ້າໝູ່ຄູ່ຜູ້ໃດຢູ່ວຽງຈັນນີ້ບໍ ຫຼືວ່າຢູ່ໃສ ມີລົດມີລາງ ລົດລາງທີ່ວ່າມີບັນຫາ ລົດໃຫຍ່ລົດນ້ອຍກໍໄດ້ເນາະ ລົດຈັກລົດຫຍັງກໍໄດ້ເນາະ. ໃຫ້ຄຶດຮອດ ໃຫ້ຄຶດຮອດວຽງເດີ ຢູ່ດົງຄຳຊ້າງນີ້ເນາະ. ມາ ຫຼືວ່າຕິດຕໍ່ຂອງເບີລາວກໍໄດ້ເນາະ. ອັນນີ້ແມ່ນເບີທີ່ວ່າສາມາດຕິດຕໍ່ລາວໄດ້ເນາະ. ອັນນີ້ແມ່ນຂອງວິນນີ ຫຼືວ່າພູວຽງເນາະ 20292464356 ລະ ຫຼືວ່າຕິດຕໍ່ລຳພອນກໍໄດ້ເດີ. ລຳພອນເພິ່ນກໍມາຈາກອາເມລິກາຄືກັນນັ້ນລະ. ອັນນີ້ 0205511400 ເນາະ ຕິດຕໍ່ມາທາງນີ້ກໍໄດ້. ອັນນີ້ open hour ຂອງເພິ່ນ ມັນຊິແມ່ນ 9 ໂມງເຊົ້າເຖິງ 6 ໂມງແລງ ແມ່ນຕົວະ 9 ຊົ່ວໂມງເນາະ instead of 8 ຊົ່ວໂມງ like yeah 9 to 6 okay. ມັນບໍລິການດີ. Even the after hour, just give him a call, you know, this is his cell phone number right here, Vinny, 02092464 356 okay 02092464 356 okay. Yeah, you can call me at any time. ປຶກສາຫຍັງກໍໄດ້ເນາະ. ຖ້າວ່າເພິ່ນຊ່ອຍໄດ້ ເພິ່ນກໍຊິຊ່ອຍນັ້ນລະເນາະ. ເອົາ ອັນນ່າ ວິນນີຢາກຝາກຫຍັງເນາະ? ຄັນຮູ້ຈັກ ເຈົ້າບໍ່ດີ ມັນເປັນມີເລື່ອງ ໂທມາຫາຂ້ອຍ ຊົ່ວໂມງໃດກໍໄດ້ ຂ້ອຍຈະບອກວ່າຂ້ອຍເລື່ອງມັນເພ ຂ້ອຍເຮັດມາຫຼາຍປີແລ້ວ ຢ້ານຂ້ອຍຮູ້ຈັກພໍແຮງ ຄວາມເພຂອງເຈົ້າຫັ້ນນະ. ຂ້ອຍບອກຄວາມແປງກໍໄດ້. ບັດນີ້ຢາກຖາມເນາະ ສົມມຸດວ່າລົດເຂົາເຈົ້າເພກາງທາງໃນນີ້ so said 50 kilometers from ວຽງຈັນ ຕ້ອງການຄວາມຊ່ວຍເຫຼືອນີ້ ເຈົ້າສາມາດທີ່ວ່າ go for the service on the roadside service. ໄດ້. ອ່າຮະ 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 ເນາະ ອັນນີ້ເພິ່ນສາມາດໄປຫາໄດ້ເນາະ ເພິ່ນກໍມີຍານພາຫະນະເພິ່ນ ເພິ່ນກໍລົດຈັກເພິ່ນແຫຼະ ແຕ່ວ່າເລື່ອງສ້ອມແປງນີ້ ເພິ່ນສາມາດວ່າຊ່ອຍໄດ້ລະ ຊ່ອຍສ້ອມຊ່ອຍແປງເນາະ instead of tow your car over to the local shops over there and then get ripped off, you know, so just think of him first, okay? And then and he'll let you know how bad your car is or what you need to be fixed and stuff like that, and then what your cost gonna be, you know, parts and labor. No, he gonna give you an estimate and he'll fix it for you. ແມ່ນບໍ່ ວິນນີ? ເນາະ ແຕ່ວ່າອັນນ່າ ຄ່າທີ່ວ່າເພິ່ນໄປເນາະ ຄ່າທີ່ເພິ່ນໄປບໍລິການ ກໍໃຫ້ຄ່ານ້ຳມູກນ້ຳມັນເພິ່ນແດ່ເນາະ ຄ່າເວລາເພິ່ນແດ່ເນາະ ໜ້ອຍໜຶ່ງເນາະ. ພໍສົມມາສົມຄວນ ເຮົາບໍ່ເຖິງຂັ້ນວ່າເຮົາຊິ you know like pay that much ທີ່ອອກໄປເຊີວິສຢູ່ຕາມທາງຕາມຫຍັງເນາະ and see that probably that included with 199,000 ກີບ ຄ່າບໍລິການ plus little gas money. Little gas money. Yeah, yeah. If I can repair it right there and then, that's what I'll do. ໂອເຄເດີ ຂໍຝາກເພິ່ນແດ່ເດີ ຝາກວິນນີແດ່ ຫຼືວ່າພູວຽງເນາະ. And so you wanna leave anything else? I just wanna earn your business. If you have any concerns about your vehicle, don't be afraid to call me. Of course, you understand my English is way better than my Laos, so you'll have to maintain with me a little bit when I'm trying to respond to you in Laos. But other than that, I want to provide you the best service I can, like I've always had when I had my shop in the United States. Now I'm here. I'm just asking that you earn your business and build a chemistry as the future goes. Thank you, Vinny. And right now, like, this is for the shop. No, I just want to ask you about your personal history. And said you've been here for 8 months already, right? Yep. So far, like, in about, like, a 8 months period, what have you do over here? How do you, like, spend? When I originally returned from Laos, I returned from the United States to Laos. The second week, I started working as a motel management, fixing water lines, power lines, running new tiles, fixing walls, patching up walls, just managing a guest house, guest motel. That's what I was doing. So I've been working the whole time. I'm not a lazy individual, so I've always kept myself busy until I had my opportunity to open another car shop. It's what I was wanting, to help the people out around here the best I can. So this is for your personal things. If you don't want to, you know, answer that, so you don't have to. Do you have a family at home, like back in Seattle? You got brothers, sisters, you got parents over there? Any siblings? Yeah. My parents are deceased. I have three daughters that live in Seattle, Washington area. I have my sisters that live in the Seattle, Washington area. And then I have my brother that lives in Ohio, Seattle, Ohio. So, and me here, just most of the returnees are my friends and the family that I've had acquired here since I've been here. So life has been full of blessings and full of people that helped me out, and I appreciate it every day that I've been here, you know. Of course, it's been a struggle, and everybody that's come back is limited on the Laos language. Since I've gone, I went there since I was a little kid, so I forgot most of the language, but I'm starting to pick it up the best I can here. And I can't say more than pleased with the way the community, the Laos community, the Laos people has treated me and welcomed me here. So thank you, Vinny, for, you know, share out your, you know, few of your personal things and so far, like, both of your parents are deceased already, huh? So you only have one sister and one brother live over there, you know, or two sister and one brother, and then three daughters? Three daughters. You don't have any son, huh? My son passed away in 2017. Oh, sorry about that, Winnie. Okay. So, yeah. ເນາະ ອັນນີ້ແມ່ນປະຫວັດຫຍໍ້ຂອງລາວເນາະ ທີ່ວ່ານັ້ນ. But back in Laos before you leave, like, what state you came from anyway? What state do you leave from here? I moved from Seattle, Washington, North Dakota, and then I came here from North Dakota. ບໍ່ ອັນຕອນຢູ່ເມືອງລາວ ອັນຕອນນ້ອຍໆຫັ້ນ ເຈົ້າບໍ່ຈື່ຫຍັງບໍ່? ຖືວ່າ ບໍ່ຈື່. ເຈົ້າຢູ່ວຽງບໍ່ ຫຼືວ່າຢູ່ແຖວໃຕ້ ຢູ່ແຖວ ຢູ່ສາລະວັນ. ອໍ ລາວເປັນຄົນສາລະວັນ. Yeah. Originally, he's like, he from the southern of Laos. No, he left Laos since he was Since I was 8 years old. Since he was 8 years old, you know, you could not remember things, right? Yeah. So how long you been in Thailand then? I left, as far as I know, my parents told me we left for Thailand in 76 and went, at the end of 78, we went to Seattle, Washington. Oh, so you land in US soil since 1978, huh? Wow. Yeah, back then, like, it's still fresh for us, though. Yeah. Yeah, fresh out from the boat, you know what I mean? Yeah. So, yeah. ກໍຍັງດີທີ່ວ່າວິນນີລາວເວົ້າພາສາລາວໄດ້ເນາະ ດຽວນີ້ ແບບທີ່ວ່າ ເຖິງວ່າຊິບໍ່ 100% but 85 90% of, you know, Lao language, like, he's, you know, he's good, but he speak more English instead of Laos ເນາະ. ຖ້າວ່າຜູ້ໃດທີ່ວ່າເວົ້າພາສາໄດ້ you can talk to him or carry the conversation with him with the English will be better, but Laos, he'll be able to, you know, to handle that also ເນາະ. ເອົາ ຂອບໃຈຫຼາຍເດີ ວິນນີເດີ. Okay, thank you, thank you for your time. So ສະບາຍດີ. ອໍ ສະບາຍດີ. ອໍ Security guard. ອໍ ໝູ່ ອັນເຈົ້າກໍມາແຕ່ພຸ້ນຄືກັນບໍ່? ມາແຕ່ອາເມລິກາຄືກັນເນາະ. Returnee ເນາະ. ມາແຕ່ລັດໃດເນາະ? ມາແຕ່ Rhode Island. Rhode Island. ຂໍໂທດເນາະ ເຈົ້າຊື່ຫຍັງເນາະ? Victor. ໂອ້ Victor. ປັດຈຸບັນນີ້ຢູ່ບ້ານດົງຄຳຊ້າງນີ້ບໍ່? ບໍ່ ໄປຢູ່ບ້ານດຸງ. ໂອ້ ເຈົ້າຢູ່ບ້ານດຸງ. ຢູ່ສວນ. ຢູ່ສວນ. ສີສະຫວາດ. ອໍ ບໍ່ ອັນນັ້ນ ທີ່ວ່າຢູ່ສີສະຫວາດນີ້ແມ່ນບ້ານເກົ່າເຈົ້າຫວາ? ເຈົ້າເປັນຄົນສີສະຫວາດຫວາ? ສີສະຫວາດຢູ່ແຖວໃດ? ຢູ່ແຖວອະນຸສາວະລີ. ແຖວອະນຸສາວະລີ. ອັນແຖວອະນຸສາວະລີ ບ່ອນອັນເຂົາເຈົ້າຫຼິ້ນໝາກບ້າຫັ້ນບໍ່? ແຖວນັ້ນບໍ່? ແຖວກົກໄຜ່. ໄປສີສະຫວາດ ສີດຳດວນ. ສີດຳດວນ ສີສະຫວາດ. ອັນນ່າ ຄັນຊິເວົ້າຫັ້ນ ສີສະຫວາດ ມັນຢູ່ເສດແມ່ນບໍ່? ຢູ່ເສດ. ຢູ່ຂ້າງເສດນັ້ນລະ. ຢູ່ຂ້າງຢູ່ເສດ ຢູ່ຂ້າງຢູ່ເສດ. ຄັນວ່າເຈົ້າເວົ້ານີ້ ຄົນໃກ້ໆຂ້ອຍເດ້ນີ້. ຂໍໂທດເນາະ ອັນເຈົ້າອາຍຸຈັກປີນີ້? ຂ້ອຍຫວາ? ຂ້ອຍກໍ 60 ກວ່າປີ 70 ແລ້ວ. 60 ກວ່າ 70. ຄັນ 60 ນີ້ປາຍເທົ່າໃດ? ປາຍເທົ່າໃດນີ້? ເຈົ້າກໍໄລ່ເອົາ ປີ 1956. ໂອ້ you born in 1956. 56 ເພິ່ນວ່າ. ຄັນ 56 ຫັ້ນ ເຈົ້າກໍ 70 ລະ 56. ອໍ but look, you look good, you look good. ເຈົ້າກໍລຸ້ນອ້າຍຂ້ອຍ ອ້າຍຂ້ອຍ 5 ປີພຸ້ນລະຊັ້ນນະ. ຂ້ອຍກໍຢູ່ສີສະຫວາດ ຂ້ອຍຢູ່ແຖວນັ້ນລະ. ສີສະຫວາດ. ໂອເຄ ເຈົ້າຮູ້ບໍ່ ອັນນັ້ນນະ ພວກເຖົ້າຕຸ້ຍເຖົ້າຂາວ ກັບພີ່ນ້ອງກັນ. ເຖົ້າຕຸ້ຍເຖົ້າຫຍັງເກາະ? ຂາວ. ຂາວ ບັກຂາວຢູ່ສີສະຫວາດ ຕໍ່ໜ້າສີສະຫວາດນັ້ນ. ອໍ ບັກຂາວ ບັກຂາວ ບັກນົມ ບັກຫຍັງຫັ້ນ. ນົມກໍພີ່ນ້ອງກັນ. ບັກນົມ ເອົາມາລ້ຽງກັນນະ. ນົມມັນເສຍແລ້ວຕົວະ ບັກນົມ. ບັກນົມເສຍແລ້ວ ບັກນົມກໍເຂົ້າໂຮງຮຽນນຳຂ້ອຍນັ້ນລະ. ອັນນັ້ນພີ່ນ້ອງກັນໝົດລະ. ໂອ້ ແມ່ນຫວາ. ໂອ້ ຊັ້ນເຈົ້າຢູ່ທາງໜ້າສີສະຫວາດພຸ້ນ. ພໍ່ຕູ້ລິດ ແມ່ຕູ້ ພໍ່ຕູ້ລິດ ແມ່ຕູ້ລິດ ຕູ້ສົນນັ້ນ ຕູ້ຂ້ອຍ. ເຈົ້າຮູ້ຈັກຕູ້ກົມບໍ່? ຮະ ຮູ້ແມ່ນບໍ່? ໂອ້ ຂ້ອຍຫັ້ນເກີດຢູ່ ຂ້ອຍ ຕອນນັ້ນພໍ່ແມ່ຂ້ອຍເຊົ່າຢູ່ຫ້ອງແຖວຂອງແມ່ຕູ້ກົມຫັ້ນລະ ຂ້ອຍເກີດຢູ່ນັ້ນລະ ຂ້າງສີສະຫວາດນັ້ນລະ. ບ່ອນແຖວອັນນັ້ນ ປະຕູທີ່ວ່າມີກົກໂພໃຫຍ່ຫັ້ນລະ. ຊິບອກ ຄັນມີຄົນຢູ່ທາງເຮົາມານີ້ ຢາກຫາຊອກວຽກ ລາວເອົາເຂົ້າໄດ້. ອໍ ເຈົ້າສາມາດທີ່ວ່າຝາກຄົນເຮັດວຽກໄດ້ເນາະ. ຜູ້ຍິງກໍໄດ້ ຜູ້ຊາຍກໍໄດ້ບໍ? Yeah. ໂອ້ ອັນນ່າ ດຽວນີ້ເຈົ້າເຮັດວຽກເປັນ security ວ່າເປັນ ຍາມຢູ່ໜອງຄຳ. ຢູ່ໃສກໍ? ບ່ອນບໍ່ຄຳເບິດນະ ບ່ອນເຂົາເຈົ້າເຮັດຄຳເບິດນະ. ໂອ້ ຢູ່ບໍ່ຄຳເລີຍ ຢູ່ ຢູ່ໄກບໍ່ຈາກນີ້ໄປ? ໃກ້ໆນີ້ແມ່ນບໍ່? ເອີ ອໍ ອໍ ເຈົ້າເປັນນາຍຍາມຢູ່ນັ້ນເນາະ ແຕ່ວ່າເຈົ້າເຮັດກາງເວັນນີ້ແມ່ນບໍ່? ເຮັດດົນແລ້ວບໍ່ນີ້? ຂ້ອຍເຮັດມາໄດ້ 3-4 ເດືອນແລ້ວ. 3-4 ເດືອນແລ້ວບໍ່? ອໍ ອໍ ແຕ່ວ່າເຈົ້າສາມາດຝາກຄົນເຂົ້າເຮັດວຽກໄດ້ເນາະ. ອັນນ່າ ມີເທື່ອວ່າຜູ້ໃດເນາະ deportee or returnees that need a job ອັນນ່າ ຕ້ອງການເຮັດວຽກເຮັດການເນາະ ໃຫ້ຕິດຕໍ່ມາທາງພູວຽງນີ້ກໍໄດ້ເດີ ນຳພູວຽງທີ່ວ່າອອກໄປໃຫ້ເມື່ອກີ້ນີ້ລະ ຫຼືວ່າຕິດຕໍ່ຫາເຈົ້າໂດຍສະເພາະ ແມ່ນຂໍນຳເບີຂອງເຈົ້າແດ່ ແບບທີ່ວ່າດຽວ ເບີຂ້ອຍ 020 554 96199. 020 554 96199 ເດີ ນຳເບີຕິດຕໍ່ລາວ. ຂໍໂທດ ບອກຊື່ອີກເທື່ອໜຶ່ງເນາະ. ວິກເຕີ. ວິກເຕີເນາະ ຊື່ວິກເຕີເດີ ເພິ່ນຊື່ວິກເຕີ. ເອົາ ຂອບໃຈຫຼາຍເດີ ວິກເຕີເດີ. ໂອເຄ.